ະບາຍດີ, ມື້ນີ້ຊູໂມ້ແກງສ້າມີເກມມາແນະນຳແລ້ວ, ຊື່ວ່າເປັນເກມທີ່ວ່າຄລາສສິກ, ຊື່ວ່າຫຼາຍໆຄົນນີ້ອາດຈະເຄີຍຫຼິ້ນມາແລ້ວຕອນຍັງນ້ອຍ. ຊື່ວ່າຈະເປັນເກມຫຍັງນັ້ນ, ໄປຮັບຊົມພາບກັນເລີຍ. ອັນດັບທີຫ້າ ເກມດັກຮັນ ຫຼືວ່າເກມຍິງເປັດ. ເກມນີ້ເປັນເກມທີ່ວ່າຕ້ອງໃຊ້ປືນ, ແຕ່ວ່າບໍ່ແມ່ນປືນໃນສົງຄາມໃດ໋, ຢ່າຟ້າວຕົກໃຈ. ເປັນປືນທີ່ວ່າມານຳເກມ. ເກມນີ້ເປັນເກມທີ່ຕ້ອງໃຊ້ຄວາມໄວ ແລະ ປະສາດສຳຜັດທີ່ດີໃນການຍິງເປັດ ທີ່ວ່າຈະບິນຂຶ້ນມາຈາກພຸ່ມຫຍ້າ, ແຕ່ຖ້າວ່າຍິງບໍ່ຖືກນີ້ກໍຈະມີໝາຂຶ້ນມາຫົວເຍາະເຍີ້ຍເຮົານຳອີກເດີ້. ອັນດັບທີສີ່ ເກມເຊີຄວັດຊາລີ ເປັນເກມສວນສັດທີ່ເຮັດໃຫ້ຊູໂມ້ມຶນຫຼາຍ, ເພາະວ່າເກມນີ້ຂຶ້ນຊື່ໄດ້ວ່າເປັນເກມທີ່ວ່າຫຼິ້ນຍາກ. ເກມນີ້ຊິໃຫ້ໄດ້ຫຼິ້ນກັນຫົກດ່ານ, ແຕ່ລະດ່ານກໍຈະມີຮູບແບບການຫຼິ້ນທີ່ວ່າແຕກຕ່າງກັນອອກໄປ, ບໍ່ວ່າຈະເປັນການຂີ່ສິງໂຕ, ໂດດເກັບຖົງເງິນ, ໂດດຫຼົບໂຖໄຟ, ໄຕ່ເຊືອກໂດດຂ້າມຫົວລິງ ແລະ ອີກຫຼາກຫຼາຍ. ນອກຈາກນັ້ນ, ຖ້າໝູ່ໆຫຼິ້ນຄົບຫົກດ່ານແລ້ວ, ມັນກໍຈະໃຫ້ເຮົາໄດ້ກັບມາຫຼິ້ນໃໝ່ ໂດຍມີຄວາມຍາກເພີ່ມຂຶ້ນກວ່າເກົ່າ. ຖ້າຜູ້ໃດສົນໃຈໄປຊອກໂຫຼດມາຫຼິ້ນກັນໄດ້ເລີຍເດີ້. ອັນດັບທີສາມ ເກມ Battle City. ຖ້າເອີ່ຍຊື່ນີ້ມາທຸກຄົນອາດຈະງົງ, ແຕ່ຖ້າເວົ້າວ່າເກມລົດຖັງ ໃນສະໄໝນັ້ນທຸກຄົນຕ້ອງຮ້ອງວ່າ ອໍ ຂຶ້ນມາທັນທີເລີຍ. ເກມນີ້ຫຼິ້ນໄດ້ສອງຄົນ, ເຮົາຈະຕ້ອງປ້ອງກັນບໍ່ໃຫ້ລົດຖັງຝ່າຍໜຶ່ງມາຍິງນົກອິນຊີຝ່າຍເຮົາໄດ້. ເຮົາຈະຕ້ອງຍິງລົດຖັງຝ່າຍສັດຕູເພື່ອເກັບໄອເທັມພະລັງໃນການອັບເກຣດລົດຖັງເຮົາ. ຖ້າເທບໆໜ້ອຍໜຶ່ງກໍຈະສາມາດຍິງເຫຼັກໄດ້. ຕ້ອງເວົ້າເລີຍວ່າເກມນີ້ມ່ວນສຸດໆເລີຍເດີ້ໃນຕອນນັ້ນ. ອັນດັບທີສອງ ເກມ Contra ຫຼືຫຼາຍໆຄົນເອີ້ນວ່າເກມແຣມໂບ້ ເຊິ່ງເອີ້ນໄດ້ວ່າເປັນເກມຍອດຮິດອີກເກມໜຶ່ງເລີຍ, ສາມາດຫຼິ້ນໄດ້ສອງຄົນ, ປະຈົນໄພໄປໃນແຕ່ລະດ່ານ ພ້ອມກັບປືນຄູ່ໃຈທີ່ສາມາດໄປເກັບໄອເທັມປືນໃນແຕ່ລະດ່ານໄດ້. ອັນດັບທີໜຶ່ງ ຄົງຈະເປັນເກມອື່ນໄປບໍ່ໄດ້ເລີຍນອກຈາກເກມ Super Mario. ແນ່ນອນເລີຍວ່າໃຜທີ່ມີເກມກາແຊັດຕ້ອງໄດ້ຫຼິ້ນເກມນີ້ແນ່ນອນ. ເປັນເກມຜະຈົນໄພເກັບຫຼຽນ, ເກັບເຫັດ, ດອກໄມ້ໄຟ ແລະ ໄອເທັມອື່ນໆ ໄປໃນແຕ່ລະດ່ານ. ຖ້າໃຜບໍ່ເຄີຍຫຼິ້ນເກມນີ້ນີ້ ແປວ່າບໍ່ໄດ້ຫຼິ້ນເກມກາແຊັດເລີຍກໍວ່າໄດ້. ເປັນຈັ່ງໃດກັບເກມຄລາສສິກ ເກມເກົ່າໆ ທີ່ວ່າຊູໂມ້ໄດ້ເອົາມາເບິ່ງໃຫ້? ຖືວ່າເປັນເກມທີ່ເຮັດໃຫ້ທຸກຄົນນີ້ໄດ້ຄິດຮອດກັນແນ່ນອນ. ສ່ວນໃຜທີ່ວ່າມັກເກມໃດກໍສາມາດຄອມເມັນຢູ່ກ້ອງວິດີໂອແກງສ້າຂອງເຮົາໄດ້. ແຕ່ວ່າຕອນນີ້ຊູໂມ້ຂໍຕົວໄປຫຼິ້ນເກມຕໍ່ກ່ອນເດີ້. ບາຍບາຍ. ສະບາຍດີ ແກງສ້າໂຊໄຊຕີ້ເນາະ. ມື້ນີ້ອາເລັກຈະມາສອນເຕັ້ນແບບວ່າສຸດພິເສດນຳກັນ. ສຳລັບການສອນເຕັ້ນຂອງພວກເຮົາໃນມື້ນີ້ຈະມາສອນກ່ຽວກັບປັອບປິ້ງ. ປັອບປິ້ງຫຼາຍໆຄົນອາດຈະເຂົ້າໃຈເນາະ ແລ້ວກໍເຫັນແລ້ວ, ແຕ່ວ່າໃນນີ້ຂໍບອກກັນກ່ອນ ການເຕັ້ນປັອບປິ້ງແມ່ນການເຕັ້ນແບບໂຣບອດ ແລ້ວກໍລັອກທ່ານຳກັນ ເຊິ່ງວ່າຈະເປັນແນວໃດ. ຕອນນີ້ອາເລັກມີເທັກນິກງ່າຍໆມາຝາກກັນກ່ອນ. ມາເລີ່ມຕົ້ນກັບການຮຽນຂອງເຮົາກັນເລີຍ. ມາ ສຳລັບຕອນນີ້ອາເລັກຈະມາສອນກ່ຽວກັບທ່າເບສິກເບສິກຂອງປັອບປິ້ງຂອງພວກເຮົາ. ເລີ່ມຕົ້ນຈາກການລັອກທ່າກັນກ່ອນຊະ. ເຮົາຈະຕ້ອງມີການລັອກທ່າໃຫ້ແໜ້ນ ເພາະວ່າເວລາເຕັ້ນທຸກຢ່າງເລີຍ ປັອບປິ້ງ ຫຼືບໍ່ປັອບແດນ ກໍສຸດແລ້ວແຕ່ ເຮົາຈະຕ້ອງມີການລັອກທ່າເພື່ອໃຫ້ທ່າເຕັ້ນຂອງພວກເຮົາຊັດເຈນ ແລ້ວກໍເບສິກຂອງການເຕັ້ນປັອບປິ້ງຂອງພວກເຮົານີ້ເລີຍ. ມາຮຽນຮູ້ນຳກັນກັບເຈັດສະເຕັບເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ອີກເທື່ອໜຶ່ງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຈັດສະເຕັບແບບນີ້ ຖ້າສົມມຸດວ່າເຮົາເຮັດໄວຂຶ້ນໃນການຊຳນານແລ້ວ ເຮົາກໍຈະເປັນຈັ່ງຊີ້. ນີ້ເລີຍເນາະ ນີ້ກໍແມ່ນທ່າເບສິກຂອງການເຕັ້ນປັອບປິ້ງ. ລອງເຮັດເບິ່ງກັນໄດ້ ແລະ ມື້ນີ້ອາເລັກຈະເອົາທ່າເບສິກແບບນີ້ມາມິກໃສ່ການເຕັ້ນ ເຊິ່ງວ່າເຮົາຈະເຕັ້ນຟຣີແລນ ຫຼືວ່າຟຣີສະໄຕລ໌ ກໍສຸດແລ້ວແຕ່ ເຮົາສາມາດມິກໄດ້. ມາເບິ່ງພາບຕົວຈິງກັນເລີຍ. າະ. ເຊິ່ງວ່າຕອນນີ້ກະມີການສອນເປັນທີ່ຮຽບຮ້ອຍແລ້ວ, ຫຼາຍໆຄົນອາດຈະໄດ້ເຫັນແລ້ວກັບເທບພິເສດແບບນີ້. ໄວໆນີ້ແກ້ງຊ້າຂອງພວກເຮົາມີແຕ່ສິ່ງແບບວ່າຊ້າໆ ໃໝ່ໆ ເປັນເທຣນມາຝາກ. ຢ່າລືມກັນແລ້ວກັນເນາະ, ສາມາດກົດຕິດຕາມ ແລ້ວກໍກົດໄລທາງແຟນເພຈຂອງພວກເຮົາ ກັບລາຍການແກ້ງຊ້າໂຊໄຊຕີ້.